ໄດ້ໃຫ້ການຝຶກອົບຮົມໃຫ້ຊຸມຊົນນະ ໃນການຮັບຮູ້ເຖິງການປ່ຽນແປງດິນຟ້າອາກາດ ເຊິ່ງວ່າຄວາມຮູ້ໂຕນີ້ເນາະ ຈະຊ່ວຍໃຫ້ພວກເຂົາເຈົ້າໃນການວາງແຜນຮັບມືກັບການປ່ຽນແປງດິນຟ້າອາກາດ ໂດຍສະເພາະແມ່ນໃຫ້ເຂົາເຈົ້າຮູ້ເຖິງວ່າສະພາບອາກາດມັນມີການປ່ຽນແປງແນວໃດແລ້ວຢູ່ໃນສະພາບປັດຈຸບັນ ແລ້ວການປ່ຽນແປງດັ່ງກ່າວມັນມີຜົນກະທົບຕໍ່ການດຳລົງຊີວິດຂອງເຂົາເຈົ້າແນວໃດເນາະ ລວມທັງວິທີການທີ່ວ່າຮັບມືແບບຍືນຍົງເນາະ ເປັນຕົ້ນແມ່ນເລື່ອງການຮັກສາປ່າຍອດນ້ຳເນາະ ເລື່ອງການສັກຢາວັກຊີນໃຫ້ສັດລ້ຽງເບາະ ເລື່ອງການປູກພືດຢູ່ໃນເຮືອນໂຮມ ຫຼືວ່າຢູ່ໃນການຮັກສາແນວພັນພື້ນບ້ານເນາະ ຫຼືວ່າເລື່ອງການລ້ຽງປາ ລ້ຽງກົບຫຍັງຕ່າງໆ ທີ່ວ່າສາມາດເພີ່ມລາຍຮັບໃຫ້ເຂົາເຈົ້າໄດ້. ນອກຈາກນີ້ເນາະ ພວກເຮົາກໍຍັງຝຶກອົບຮົມເນາະ ໃຫ້ຊາວບ້ານຮັບຮູ້ເຖິງແຫຼ່ງຂໍ້ມູນການປ່ຽນແປງດິນຟ້າອາກາດຢູ່ໃນແຕ່ລະລະດູການຫັ້ນ ວ່າເຂົາເຈົ້າສາມາດເຂົ້າເຖິງແຫຼ່ງຂໍ້ມູນດັ່ງກ່າວຫັ້ນໄດ້ຢູ່ໃສ ແລ້ວຫຼັງຈາກທີ່ວ່າເຂົາເຈົ້າໄດ້ຂໍ້ມູນດັ່ງກ່າວແລ້ວເນາະ ເຂົາເຈົ້າກໍຊິມາເຜີຍແຜ່ຕໍ່ຢູ່ໃນຂັ້ນບ້ານເຂົາເຈົ້າແນວໃດເນາະ ໂດຍສະເພາະແມ່ນຜ່ານເລື່ອງໂທລະໂຄ່ງເບາະ ຜ່ານເລື່ອງເມກາໂຟນ ຫຼືວ່າຜ່ານການກອງປະຊຸມບ້ານຫັ້ນ. ຜ່ານການທີ່ວ່າພວກເຮົາເຮັດມານີ້ເນາະ ເຫັນວ່າປະຊາຊົນກໍສາມາດຮັບມືກັບການປ່ຽນແປງດິນຟ້າອາກາດຢູ່ໃນລະດັບໃດໜຶ່ງ ເຊິ່ງສະແດງໃຫ້ເຫັນວ່າການລ້ຽງສັດຂອງເຂົາເຈົ້າກໍຕາຍນ້ອຍລົງ, ປະຊາຊົນຫັ້ນສາມາດເຂົ້າເຖິງນ້ຳໄດ້ເນາະ ຕະຫຼອດປີເນາະ, ເຂົາເຈົ້າກໍສາມາດມີອາຫານເລື່ອງບໍລິໂພກເບາະຕະຫຼອດປີ, ເຊິ່ງວ່າພວກເຮົາຄິດວ່າເນາະ ອັນນີ້ເປັນພື້ນຖານ ເປັນບາດກ້າວທຳອິດເນາະ ທີ່ວ່າຈະເຮັດໃຫ້ເຂົາເຈົ້ານຳໄປຕໍ່ຍອດໃນອະນາຄົດໄດ້. ສະບາຍດີ, ມື້ນີ້ຈະພາພວກທ່ານມາຮູ້ຈັກກັບໂຄງການ WeAct. ໂຄງການ WeAct ຂອງພວກເຮົາ ຊື່ເປັນພາສາລາວແມ່ນ ໂຄງການສ້າງຄວາມເຂັ້ມແຂງໃນຊຸມຊົນ ເພື່ອການປັບໂຕເຂົ້າກັບການປ່ຽນແປງດິນຟ້າອາກາດແບບມີສ່ວນຮ່ວມ. ໂຄງການຂອງພວກເຮົາມີທີ່ຕັ້ງຢູ່ເມືອງລອງ ແຂວງຫຼວງນ້ຳທາ. ເຮົາມີ 15 ບ້ານເປົ້າໝາຍ. ຊົນເຜົ່າສ່ວນຫຼາຍຈະແມ່ນຊົນເຜົ່າອາຄາ. ກິດຈະກຳຂອງພວກເຮົາແມ່ນເນັ້ນໃສ່ກິດຈະກຳການກະສິກຳແບບຍືນຍົງ, ໂດຍສະເພາະແມ່ນກິດຈະກຳປັບໂຕເຂົ້າກັບການປ່ຽນແປງດິນຟ້າອາກາດ. ນອກຈາກນີ້, ພວກເຮົາຍັງມີກິດຈະກຳທີ່ສົ່ງເສີມບົດບາດຍິງຊາຍ ແລະ ສົ່ງເສີມກິດຈະກຳທີ່ສ້າງຄວາມເຂັ້ມແຂງໃຫ້ກັບແມ່ຍິງຢູ່ໃນຊຸມຊົນ. ພວກທ່ານພ້ອມແລ້ວບໍ່ທີ່ຈະມາຮູ້ຈັກກັບຄູ່ຮ່ວມງານຂອງໂຄງການ WeAct ຂອງພວກເຮົາ? ໄປພົບກັນເລີຍ. ເອື້ອຍໆ ຢ່າຟ້າວໄປ. ຂໍສຳພາດແດ່. ສະບາຍດີ. ເຈົ້າ ສະບາຍດີ. ໂຄງການເຮົາເນາະ ກໍມີຫຼາຍໆກິດຈະກຳເນາະ ທີ່ວ່າແມ່ຍິງມີສ່ວນຮ່ວມ, ແຕ່ວ່າອັນພົ້ນເດັ່ນທີ່ສຸດກໍແມ່ນກອງທຶນຂອງເຮົາເນາະ, ສ້າງຕັ້ງແຕ່ເດືອນ 4 ເນາະ ມາຮອດປັດຈຸບັນກໍໄດ້ 11 ເດືອນ, ມີ 15 ກຸ່ມ ແລ້ວກໍ 15 ບ້ານ, ມີສະມາຊິກທັງໝົດແມ່ນ 314 ຄົນ. ປັດຈຸບັນຍອດເງິນກໍມີ 250 ກວ່າລ້ານເນາະ. ສ່ວນຫຼາຍສະມາຊິກກຸ່ມຖອນເງິນເຮົາແມ່ນຢືມເງິນໄປໃຊ້ຢູ່ໃນຄອບຄົວ ເຊັ່ນວ່າ ຊື້ອຸປະກອນເນາະ ເຄື່ອງໃຊ້ ແລ້ວກໍຊື້ເຄື່ອງຮຽນໃຫ້ລູກເນາະ ເຂົ້າໂຮງຮຽນ, ຊື້ອາຫານເນາະ ການກິນເນາະ ຢູ່ໃນຄອບຄົວ, ຢືມໄປເວລາເຈັບເປັນເນາະ ເວລາເຮົາລົງໄປເຮັດວຽກກັບຊາວບ້ານເນາະ. ແຕ່ກ່ອນແມ່ຍິງເຮົາບໍ່ມີຄວາມກ້າຫານເນາະ ແລ້ວກໍພາຍຫຼັງທີ່ວ່າໂຄງການເຮົາເຂົ້າໄປໄດ້ຝຶກອົບຮົມໃຫ້ເຂົາເຈົ້າ, ເຂົາເຈົ້າກໍໄດ້ຮູ້ກ່ຽວກັບການຖອນເງິນ, ອອມເງິນເປັນຂອງຕົນເອງເນາະ ແລ້ວກໍສາມາດຄຸ້ມຄອງເງິນຂອງເຂົາເຈົ້າເອງໄດ້ເນາະ. ເອີ ເອື້ອຍຟ້າວໄປປະຊຸມເດີນ້ອງເດີ. ອໍ ຂອບໃຈເອື້ອຍຄືກັນເດີເຈົ້າ. ມື້ໜ້າພົບກັນໃໝ່. ໂດຍ ຂອບໃຈຫຼາຍໆ. ໂອ້ ພໍດີເລີຍ ອ້າຍ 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 ສະບາຍດີ. ເຈົ້າ ສະບາຍດີ. ຂໍສຳພາດອ້າຍແດ່ໜ້ອຍໜຶ່ງ. ພວກເຮົາໄດ້ສະໜັບສະໜູນການລ້ຽງເຜິ້ງນີ້ເນາະ ເພາະວ່າທຳອິດນີ້ ບ້ານຂອງພວກເຮົານີ້ມັນຖືວ່າຢູ່ເທິງພູດອຍ ຜ່ານມາເພິ່ນນີ້ກະແບບໃຊ້ເຜິ້ງໂກນນະ ເອົາໄປຕັດໂກນໄມ້ຢູ່ປ່າ ແລ້ວກະໃຫ້ມັນເຂົ້າເອງເນາະ. ບັດນີ້ພວກເຮົາລະນຳເຕັກນິກໃໝ່ໆໄປໃຫ້ເພິ່ນ ເປັນຕົ້ນວ່າໃຫ້ເຮັດຫີບໃສ່ ແລ້ວກໍເວລາເອົາເຜິ້ງມັນກໍຈະງ່າຍ. ທົດລອງນີ້ກະມີຢູ່ສີ່ບ້ານ ກະ 12 ຄອບຄົວ. ແຕ່ລະປີມາຖືວ່າເທວະດາເອົາເງິນມາໃຫ້ເດ້. ເອີ ເພາະວ່າແຕ່ລະປີມາຕ້ອງໄປຕັດໄປຂາຍ ເພິ່ນກໍດີໃຈ ເພາະວ່າ ເອົ້າ ຮອດເດືອນມາ ຫຼາຍບໍ່ຫຼາຍກໍແມ່ນ 3-4 ລິດກໍມີ. ບັດນີ້ 3-4 ລິດ ລິດໜຶ່ງກໍມັນກໍເປັນແສນ 4-5 ແສນຕໍ່ປີ. ເອີ ອ້າຍກໍຢາກໃຫ້ໄທບ້ານເຮົານີ້ລະ ແລະກໍບ້ານທີ່ບໍ່ທັນໄດ້ສົນໃຈ ບ້ານທີ່ຍັງບໍ່ທັນໄດ້ເຫັນປະສົບການເທື່ອ ກໍຢາກໃຫ້ມາເບິ່ງ ຢາກໃຫ້ມາເຮັດ ເພື່ອໃຫ້ເຮົາມີອາຊີບອັນຍືນຍົງ. ເອີ ໂອເຄ ໂດຍ ຂອບໃຈອ້າຍຫຼາຍໆເດີ. ເອີ ພໍດີອ້າຍກໍຊິໄປວຽກລະ. ໂດຍ ໂດຍ ຂອບໃຈຫຼາຍໆ. ເຈົ້າ ເຈົ້າ ຍັງວ່າຄິດຢູ່ຊິໄປສຳພາດໃຜຕໍ່ ດຽວນ້ອງຂໍໄປເບິ່ງຢູ່ເທິງກ່ອນເດີ. ເຈົ້າ ເຈົ້າ. ກ່ອນທີ່ວ່າໂຄງການຍັງບໍ່ທັນເຂົ້າມາຊຸກຍູ້ສົ່ງເສີມ ແມ່ຍິງຢູ່ບ້ານເຮົາແມ່ນບໍ່ມີຄວາມກ້າຫານ ໜ້າອາຍເນາະ, ພາສາລາວກໍບໍ່ຮູ້ດີ ແລ້ວກໍບໍ່ກ້າສະແດງອອກ ແລະ ຍັງມີຂໍ້ຈຳກັດທີ່ວ່າເຮັດໃຫ້ແມ່ຍິງເຮົາຫັ້ນບໍ່ມີສ່ວນຮ່ວມໃນການປະກອບສ່ວນຢູ່ໃນຊຸມຊົນຢ່າງເຕັມທີ່. ພາຍຫຼັງທີ່ໂຄງການເຂົ້າມາ ເພິ່ນກໍໄດ້ຈັດຝຶກອົບຮົມ ສ້າງຄວາມເຂັ້ມແຂງໃຫ້ແມ່ຍິງເຮົາເນາະ ທັງພາກລັດ ແລ້ວກໍທັງຊາວບ້ານ ກັນມີຫຼາຍຫົວຂໍ້ເນາະ ເຊັ່ນວ່າ ການສ້າງຄວາມເຂັ້ມແຂງໃຫ້ແມ່ຍິງເພື່ອຫຼຸດຜ່ອນ ວຽກງານຂອງແມ່ຍິງ. ສອງ ແມ່ນຝຶກອົບຮົມຄວາມສະເໝີພາບທາງເພດໃນຄວາມສຳພັນທີ່ດີໃນຄອບຄົວໃຫ້ແກ່ຄູ່ຜົວເມຍ. ສາມນີ້ແມ່ນການຝຶກອົບຮົມຄວາມເປັນຜູ້ນຳໃຫ້ແກ່ແມ່ຍິງ. ສະບາຍດີອ້າຍ ກຳລັງເຮັດຫຍັງຢູ່? ເຈົ້າ ສະບາຍດີ ອ້າຍກຳລັງຂົນເບ້ຍໄມ້ ນັບເບ້ຍໄມ້ ເພື່ອຈະເອົາໄປຊຸກຍູ້ສົ່ງເສີມຫາຊາວບ້ານຢູ່. ໃນໄລຍະຜ່ານມານີ້ ພາກລັດຂອງເຮົານີ້ໄດ້ຮ່ວມກັບໂຄງການ WeAct ເນາະ ໄດ້ຊຸກຍູ້ສົ່ງເສີມດ້ານການປູກຝັງລ້ຽງສັດເນາະ ແລ້ວກໍດ້ານເຕັກນິກການຝຶກອົບຮົມຕ່າງໆເນາະ. ທາງພວກເຮົາຍັງໄດ້ຊຸກຍູ້ສົ່ງເສີມໃນການກໍ່ສ້າງລະບົບນ້ຳລິນ ປັບປຸງນ້ຳລິນເປັນບາງບ້ານເນາະ ເປັນຕົ້ນແມ່ນບ້ານແສນຄຳໃໝ່ເນາະ. ທາງວຽກງານກະສິກຳເຮົາສ່ວນຫຼາຍກໍແມ່ນກ່ຽວກັບການສັກຢາປ້ອງກັນພະຍາດສັດລ້ຽງຫັ້ນແຫຼະ. ຂ້າພະເຈົ້າແນະນຳເປັນນັກວິໄຈຊຸມຊົນ. ພວກເຮົາໄດ້ເຮັດບົດວິໄຈກ່ຽວກັບການສ້ອມແປງນ້ຳລິນພາຍໃນບ້ານ, ເຊິ່ງພວກເຮົາໄດ້ມີສ່ວນຮ່ວມໃນການປົກປັກຮັກສາລະບົບນ້ຳ, ສ້ອມແປງ, ປ້ອມແປງຢູ່ພາຍໃນບ້ານ. ຜ່ານມາເຮົາບໍ່ເຄີຍຮຽນຮູ້ເຊິ່ງເຂົາຊ່ອຍ ຍ້ອນວ່າເຮົາບໍ່ມີອຸປະກອນແດ່ ແຕ່ວ່າບໍ່ເຄີຍຮຽນຮູ້ມາກ່ອນແດ່. ຖ້າເມື່ອເພິ່ນກໍມາສອນໃຫ້ມີຄູຝຶກມານຳ ມາສອນໃຫ້ເຮົາເຮັດກິນ ມີອຸປະກອນຕ່າງໆມາໃຫ້ ມາມອບໃຫ້ ເຮົາກໍໄດ້ຮຽນຮູ້ນຳເຂົາ. ດຽວນີ້ເຮົາກໍສາມາດເຮັດກິນເອງໄດ້. ການຮຽນເຂົາຊ່ອຍມັນກໍມີ ມັນດີຕໍ່ຄອບຄົວເຮົາ ແລະ ຄອບຄົວອື່ນ ຍ້ອນເຮົາຖ້າຢາກກິນກໍສາມາດເຮັດກິນເອງໄດ້, ຖ້າຢາກໄດ້ກຳໄລກໍສາມາດເຮັດຂາຍໄດ້. ແລ້ວກໍຍາມເຮົາມີບຸນມີງານຈັ່ງນີ້ ເຮົາກໍສາມາດເຮັດກິນເອງໄດ້ ບໍ່ຈຳເປັນຕ້ອງໄປຊື້ຢູ່ເມືອງ. ຂ້າພະເຈົ້າມີຄວາມຮູ້ສຶກດີໃຈຫຼາຍທີ່ໂຄງການ WeAct ເຂົ້າມາສົ່ງເສີມກິດຈະກຳເຮັດສວນຜັກເຮືອນຮົ່ມ ເຊິ່ງມີຜົນປະໂຫຍດຫຼາຍຕໍ່ຄອບຄົວຂ້າພະເຈົ້າ ແລະ ຄອບຄົວຜູ້ອື່ນໆຢູ່ພາຍໃນບ້ານຂອງພວກເຮົາ, ຊ່ວຍເຮັດໃຫ້ເຮົາມີຜັກໄວ້ກິນໃນຄອບຄົວ, ຖ້າເຫຼືອກິນກໍສາມາດຂາຍໄດ້ເພື່ອສ້າງລາຍຮັບເຂົ້າສູ່ຄອບຄົວ. ນອກຈາກນີ້ຍັງມີຫຼາຍກິດຈະກຳທີ່ທາງໂຄງການເຂົ້າມາຊຸກຍູ້ສົ່ງເສີມຢູ່ພາຍໃນບ້ານຂອງພວກເຮົາ. ດັ່ງນັ້ນ ຂ້າພະເຈົ້າຂໍຕາງໜ້າຊາວບ້ານໝົດທຸກຄົນ ຂໍສະແດງຄວາມຂອບໃຈຢ່າງສູງມາຍັງຜູ້ໃຫ້ທຶນ ແລະ ໂຄງການທີ່ໄດ້ມາຊ່ວຍເຫຼືອບ້ານຂອງພວກເຮົາ. ໃນນັ້ນ ຢາກໃຫ້ທາງໂຄງການເຂົ້າມາຊ່ວຍເຫຼືອບ້ານຂອງພວກເຮົາອີກ. ຂໍຂອບໃຈ. ພວກເຮົາດີໃຈທີ່ມີໂຄງການ WeAct. ຂໍຂອບໃຈ. ບາຍບາຍ.